ຣັດເຊຍມອບແລ້ວກອງພັນສ້ອມແປງເຄື່ອນທີ່ໃຫ້ກັບກອງທັບປະຊາຊົນລາວໃນມື້ທີ່ຜ່ານມາ, ຖືວ່າເປັນຂອງຂວັນຊິ້ນໃຫຍ່ທີ່ອ້າຍໃຫຍ່ຣັດເຊຍມອບໃຫ້ນ້ອງລາວ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ ເປັນເລື່ອງລາວຂໍ້ມູນຂ່າວສານຈາກຟາກຝັ່ງທະຫານຂອງ ສປປ ລາວ ແລະ ກສ ຣັດເຊຍ. ຍາມໃດກໍມີການຮ່ວມໄມ້ຮ່ວມມືກັນເປັນປະຈຳໆ ແລະ ຄັ້ງນີ້ກໍເປັນການຮ່ວມມືແບບທີ່ບໍ່ເຄີຍມີມາກ່ອນ, ເປັນການຈັດຕັ້ງສ້າງຕັ້ງໂຮງງານເນາະ ກອງທັບເຄື່ອນທີ່. ຄັນຊິເວົ້າແລ້ວ ທ່ານຜູ້ຊົມ FC ແຟນຄລັບ, ມັນເປັນໂຮງງານສ້ອມແປງ ມີໝາຍເລກ 1 ແລະ ກໍໝາຍເລກ 2. ໂຮງງານນີ້ມີຄວາມສຳຄັນຄືແນວໃດ? ມີຄວາມສຳຄັນທີ່ສຸດຕໍ່ກອງທັບປະຊາຊົນລາວຂອງພວກເຮົາ. ມັນເປັນເນາະ ກອງພັນສ້ອມແປງເຄື່ອນທີ່, ນັ້ນໝາຍຄວາມວ່າເວລາເກີດອີ່ຫຍັງຂຶ້ນຢູ່ບໍລິເວນຊາຍດົງຊາຍແດນ, ໜ່ວຍນີ້, ກອງພັນນີ້ກໍຈະສາມາດເຂົ້າໄປຕັ້ງໂຮງງານໄດ້ ເພື່ອສ້ອມແປງ. ບໍ່ຈຳເປັນຕ້ອງລໍຖ້າ, ຍົກຕົວຢ່າງວ່າມີການສູ້ຮົບກັນຢູ່ທາງປາກເຊພາກໃຕ້, ຊົ່ວຊິເອົາອາວຸດຍຸດໂທປະກອນອອກມາສ້ອມແປງຢູ່ວຽງຈັນ, ມັນກະບໍ່ທັນການ ບໍ່ທັນເວລາເນາະ, ກໍເລີຍມີການເກີດກອງພັນນີ້ຂຶ້ນມາ. ເວລາເກີດເສິກເກີດຫຍັງຕ່າງໆ, ກອງພັນນີ້ຈະເປັນກອງພັນເຄື່ອນທີ່, ຈະລຸກຄືບເຂົ້າໄປສ້ອມແປງອາວຸດຍຸດໂທປະກອນຢູ່ທາງໜ້າສົງຄາມເລີຍ. ອັນນີ້ຄືຜົນງານອັນດີເດັ່ນ, ອັນນີ້ຄືກະກຽມເອົາໄວ້ປ້ອງກັນຕົນເອງ. ມີໄວ້ມັນກໍມີຄວາມອຸ່ນໃຈຫັ້ນດີແລ້ວ ທ່ານຜູ້ຊົມ FC ແຟນຄລັບ. ແລະ ໃນວັນທີ 16 ທັນວາ 2025 ນີ້, ກະຊວງປ້ອງກັນປະເທດໄດ້ຈັດຕັ້ງພິທີມອບຮັບກອງພັນສ້ອມແປງເຄື່ອນທີ່ໝາຍເລກ 1 ແລະ ກໍໝາຍເລກ 2 ໂດຍການເຂົ້າຮ່ວມຂອງສະຫາຍພົນຕີ ສີພອນໄຊ ຄຳທອງເວີນ ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ມີສະຫາຍພົນຈັດຕະວາ ເຊວຽຣົບ ຮອງຜູ້ບັນຊາການເຫຼົ່າຮົບຊ່າງແສງ ກຳລັງປະກອບອາວຸດແຫ່ງ ສ ຣັດເຊຍ, ມີຄະນະນຳສີ່ກົມໃຫຍ່, ຫ້ອງວ່າການກະຊວງ, ບັນດາແຂກຖືກເຊີນຈາກຫ້ອງການຜູ້ຕາງໜ້າກະຊວງປ້ອງກັນປະເທດ ສ ຣັດເຊຍ ພ້ອມດ້ວຍກົມກອງກ່ຽວຂ້ອງເຂົ້າຮ່ວມ. ການມອບຮັບກອງພັນສ້ອມແປງເຄື່ອນທີ່ໝາຍເລກ 1 ແລະ ກໍໝາຍເລກ 2 ກອງທັບແມ່ນປະຕິບັດຕາມສັນຍາວ່າດ້ວຍການຊ່ວຍເຫຼືອທາງດ້ານເຕັກນິກການທະຫານລະຫວ່າງກະຊວງປ້ອງກັນປະເທດແຫ່ງ ສ ຣັດເຊຍ ແລະ ກະຊວງປ້ອງກັນປະເທດຂອງ ສປປ ລາວ ໃນປີ 2017 ເພື່ອປະກອບສ່ວນເຮັດໃຫ້ກອງທັບປະຊາຊົນລາວເຕີບໃຫຍ່ເຂັ້ມແຂງ ແລະ ທັນສະໄໝ. ເວົ້າລວມເວົ້າສະເພາະແມ່ນແຜນການຮ່ວມມືປັບປຸງຍົກລະດັບສະມັດຕະພາບຄວາມອາດສາມາດໃນການສ້ອມແປງຟື້ນຟູຍານພາຫະນະອາວຸດຍຸດໂທປະກອນ ເຕັກນິກໃຫ້ແກ່ກອງທັບປະຊາຊົນລາວ ເພື່ອເປັນການເສີມຂະຫຍາຍສາຍພົວພັນລະຫວ່າງສອງກະຊວງປ້ອງກັນປະເທດ. ທ່ານຜູ້ຊົມ FC ແຟນຄລັບ, ອັນນີ້ຄືຂອງຂວັນ, ຄັນຊິເວົ້າເປັນຂອງຂວັນທີ່ຣັດເຊຍມອບໃຫ້ກອງທັບປະຊາຊົນລາວຂອງພວກເຮົາ. ຕາມທີ່ອ່ານມາຄ່າວໆນີ້ແລ້ວ, ພວກເຈົ້າຮູ້ບໍ່? ມັນບໍ່ແມ່ນແຕ່ການສ້ອມແປງກົນຈັກທຳມະດາໃນສ້ອມແປງອາວຸດຍຸດໂທປະກອນ. ນັ້ນໝາຍຄວາມວ່າ ຖ້າກໍລະນີວ່າຢູ່ໃນກອງທັບປະເທດລາວຂອງພວກເຮົານະ, ອາວຸດໂຕໃດມັນເສື່ອມໂຊມ, ມັນຊຸດໂຊມເນາະ, ເຮົາກໍສາມາດມາໃຊ້ສອງໂຮງງານນີ້ສ້ອມແປງໄດ້. ເມື່ອກ່ອນນີ້ນະເນາະ, ຖ້າຫາກວ່າອາວຸດຍຸດໂທປະກອນຂອງພວກເຮົານີ້ມີບັນຫາ, ຄັນຖ້າກໍລະນີເປັນອາວຸດທຳມະດາ, ເຮົາກໍສາມາດສ້ອມແປງໄດ້. ເຮົາກໍສາມາດເຮັດໄດ້, ແຕ່ຄັນກໍລະນີວ່າເປັນອາວຸດໜັກໆ ອາວຸດໃຫຍ່ໆ ເຮົາຕ້ອງໄດ້ສົ່ງເຂົ້າໄປຫາຣັດເຊຍເປັນຜູ້ສ້ອມແປງໃຫ້. ແຕ່ນັບຈາກນີ້ໄປ, ອາວຸດຍຸດໂທປະກອນຢູ່ໃນດິນແດນລາວຂອງພວກເຮົາເປ່ເພຊຸດໂຊມ, ນັ້ນໝາຍຄວາມວ່າສາມາດສົ່ງເຂົ້າມາສ້ອມແປງໃນໂຮງງານເລກ 1 ແລະ ເລກ 2 ນີ້ໄດ້ ໂດຍທີ່ບໍ່ຕ້ອງເສຍເວລາສົ່ງໃຫ້ຕ່າງປະເທດເຂົາເຈົ້າສ້ອມແປງໃຫ້. ອັນນີ້ຄືຈຸດເລີ່ມຕົ້ນ ເປັນໂຮງງານແລ້ວ. ຄັນຖ້າມີໂຮງງານສ້ອມແປງແລ້ວ, ຕໍ່ໄປ, ຂັ້ນຕອນຕໍ່ໄປກໍຈະເປັນໂຮງງານຜະລິດ ເນາະ. ຂໍພຽງແຕ່ໃຫ້ໄອ້ນ້ອງກອງກຳລັງກອງທັບຂອງເຮົາຝຶກຝົນຫຼໍ່ຫຼອມໃຫ້ມັນຊ່ຳຊອງຊຳນານກ່ອນ ແລະ ອະນາຄົດກໍຈະກາຍເປັນໂຮງງານຜະລິດ. ຖ້າເຮົາຜະລິດໄດ້ເມື່ອໃດ ເມື່ອນັ້ນລະ ບັນເທີງແນ່ນອນ ທ່ານຜູ້ຊົມ FC ແຟນຄລັບ. ແລ້ວກໍໂອກາດນີ້ ສະຫາຍພົນຈັດຕະວາ ເຊເວລົບ ຮອງຜູ້ບັນຊາການເຫຼົ່າຮົບຊ່າງແສງ ກອງກຳລັງປະກອບອາວຸດແຫ່ງ ສ ຣັດເຊຍ ຕາງໜ້າກະຊວງປ້ອງກັນປະເທດ ສ ຣັດເຊຍ ຂຶ້ນກ່າວມອບ ແລະ ສະຫາຍພົນຕີ ຈອມເພັດ ໄຊຍະສຸກ ຫົວໜ້າກົມໃຫຍ່ເຕັກນິກ ກອງທັບປະຊາຊົນລາວ ຂຶ້ນກ່າວຮັບຢ່າງເປັນທາງການ. ສິ່ງດັ່ງກ່າວໄດ້ເປັນຂີດໝາຍທີ່ສຳຄັນຂອງການພົວພັນຮ່ວມມືລະຫວ່າງສອງກອງທັບ ລາວ-ຣັດເຊຍ. ໃນພິທີດັ່ງກ່າວ ໄດ້ມີການມອບຫຼຽນມິດຕະພາບ ແລະ ໃບຍ້ອງຍໍຈາກກະຊວງປ້ອງກັນປະເທດ ໃຫ້ຕາງໜ້າຄະນະວິຊາການ ສ ຣັດເຊຍ ສອງສະຫາຍ. ທ່ານຜູ້ຊົມ FC ແຟນຄລັບ, ອັນນີ້ຄືການເຄື່ອນໄຫວລ່າສຸດ ການຮ່ວມມືສອງອ້າຍນ້ອງສອງກອງທັບ. ຖ້າຈະເວົ້າເລື່ອງກອງທັບຢູ່ໃນບົນໂລກນີ້, ກອງທັບທີ່ເຂັ້ມແຂງທີ່ສຸດອີກກອງທັບໜຶ່ງກະທົ່ວໂລກເຂົາຮູ້ຈັກກັນດີ ຄືກອງທັບຣັດເຊຍເນາະ. ໃນຖານະທີ່ເຮົາກໍເປັນເພື່ອນມິດສະຫາຍ ເປັນອ້າຍນ້ອງກັນກັບກອງທັບຣັດເຊຍ, ແຕ່ປາກົດວ່າກອງທັບເຮົາສຳຜັດວ່າເປັນກອງທັບທີ່ນ້ອຍທີ່ສຸດອີກກອງທັບໜຶ່ງຢູ່ໃນບົນໂລກນີ້. ມາຕົກໃສ່ປີ 2025 ນີ້ ທຸກສິ່ງທຸກຢ່າງມັນໄດ້ປ່ຽນໄປ, ຢູ່ບົນໂລກນີ້ມັນໄດ້ປ່ຽນໄປ. ສິ່ງທີ່ບໍ່ເຄີຍເກີດກໍເກີດ, ປະເທດເພື່ອນມິດກັນກໍຄິດວ່າຈະຢູ່ນຳກັນໄດ້ຕະຫຼອດໄປ ຈົນຊົ່ວຟ້າດິນສະຫຼາຍ, ແຕ່ກໍເກີດທະເລາະວິວາດກັນ. ເພາະສະນັ້ນລະ ເຫັນຈຸດສຳຄັນໂຕນີ້ເນາະ, ທາງກອງທັບລາວ ໂດຍສະເພາະຄືລັດຖະບານລາວເຮົາກໍບໍ່ນິ່ງນອນໃຈ, ມີການພົວພັນກັບປະເທດທີ່ເຮົາໄວ້ເນື້ອເຊື່ອໃຈ, ຈຶ່ງກໍ່ໃຫ້ເກີດໂຮງງານແຫ່ງນີ້ຂຶ້ນມານັ້ນເອງ ທ່ານຜູ້ຊົມ. ໂອ້ ຖືວ່າເປັນຂີດໝາຍອັນສຳຄັນຫຼາຍໃຫ້ກັບກອງທັບປະຊາຊົນລາວຂອງພວກເຮົາເນາະ. ບາດກ້າວໂຕນີ້ມັນຈະເປັນບາດກ້າວທີ່ຍິ່ງໃຫຍ່ໃຫ້ກັບກອງທັບບ້ານເຮົາ. ອາວຸດຍຸດໂທປະກອນບໍ່ຕ້ອງຢ້ານ, ສາມາດສະຫຼັບສັບປ່ຽນ, ສາມາດເອົາມາສ້ອມແປງຢູ່ນີ້ໄດ້, ສະຫຼັບສັບປ່ຽນ ໂຕເກົ່າມາໂຕໃໝ່ໄປ, ມັນຈະເປັນການດີ. FC ແຟນຄລັບເຫັນຄລິບນີ້ແລ້ວ ພວກເຈົ້າມີແນວຄິດຈັ່ງໃດ, ມີຄຳຄິດຄຳເຫັນຄືແນວໃດ, ກໍໃຫ້ສົ່ງຂ່າວມາແລກປ່ຽນບົດຮຽນນຳກັນໄດ້ທາງໃຕ້ຄອມເມັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດຄລິບດີໆທີ່ເກີດຂຶ້ນຢູ່ໃນປະເທດລາວເຮົາແບບນີ້ອີກຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ມີກຳລັງຈິດກຳລັງໃຈໄປຊອກຫາຂໍ້ມູນຂ່າວສານ ມາລົງຂ່າວລົງຄລິບໃຫ້ກັບ FC ແຟນຄລັບໄດ້ຊົມກັນທົ່ວໂລກ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປພຽງສ່ຳນີ້. ສະບາຍດີ.